ສະບາຍດີທຸກໆທ່ານ. ມື້ນີ້ພວກເຮົາມີນິທານມ່ວນໆມາເລົ່າສູ່ຟັງ. ມີຊື່ເລື່ອງວ່າ ປ່າຂອງພວກເຮົາ. ຢູ່ໃນປ່າແຫ່ງໜຶ່ງ ມີຄວາມອຸດົມສົມບູນ, ເຕັມໄປດ້ວຍພຶກສານານາຊະນິດ, ຕົ້ນໄມ້ນ້ອຍໃຫຍ່ ແລະ ສາຍນ້ຳຫ້ວຍທີ່ໃສໄດ້ເຢັນ, ເປັນທີ່ຢູ່ອາໄສຂອງສັດຊະນິດຕ່າງໆ ເຊັ່ນ ຊ້າງ, ເສືອ, ສິງ, ກວາງ, ຟານ, ເຫງັນ, ເມ້ນ, ໝີ, ລິງ, ງູ, ນົກ ແລະ ສັດອີກຫຼາຍຮ້ອຍຊະນິດອາໄສຢູ່ນຳກັນ, ເຊິ່ງມີເສືອເປັນຜູ້ປົກຄອງສັດທຸກຊະນິດຢູ່ໃນປ່າແຫ່ງນີ້. ມື້ໜຶ່ງ ເສືອໄດ້ຕີຄ້ອງສາມບາດ ເພື່ອເອີ້ນເອົາບັນດາພັກພວກຂອງຕົນມາປະຊຸມກັນ. ເມື່ອບັນດາສັດທັງຫຼາຍໄດ້ຍິນກໍຮີບຟ້າວມາເຕົ້າໂຮມກັນຄົບແລ້ວ, ເສືອໄດ້ເວົ້າຂຶ້ນວ່າ, ຟັງເດີ ພວກເຈົ້າທັງຫຼາຍ, ປ່າແຫ່ງນີ້ເປັນທີ່ຢູ່ອາໄສຂອງພວກເຮົາ. ດັ່ງນັ້ນ ພວກເຮົາຕ້ອງຊ່ວຍກັນປົກປັກຮັກສາ ແລະ ບໍ່ໃຫ້ຜູ້ໃດເຂົ້າມາຕັດໄມ້ທຳລາຍປ່າຂອງພວກເຮົາເດັດຂາດ. ນົກແກ້ວໂຕໜຶ່ງຈັບຢູ່ເທິງງ່າໄມ້ ຟືປີກຂຶ້ນແລ້ວເວົ້າວ່າ, ຖ້າພວກເຂົາຕັດໄມ້ທຳລາຍປ່າ ແລ້ວຈັກເກີດຫຍັງຂຶ້ນ? ເສືອກໍຕອບວ່າ, ຖ້າວ່າພວກເຂົາມາຕັດຕົ້ນໄມ້ທຳລາຍປ່າ, ພວກເຮົາກໍຈະບໍ່ມີບ່ອນຢູ່ ເຊັ່ນ ຕົ້ນໄມ້ທີ່ໃຫ້ຮົ່ມແກ່ພວກເຮົາ ແລະ ຈຳພວກນົກຄືເຈົ້າເອງກໍບໍ່ມີບ່ອນຢູ່ ແລະ ເຮັດຮັງໃສ່. ສິ່ງສຳຄັນ, ຖ້າບໍ່ມີປ່າ, ແມ່ນ້ຳທີ່ໃຫ້ເຮົາໄດ້ອາບ, ໄດ້ກິນ, ທັງເປັນທີ່ຢູ່ອາໄສຂອງປູປາກຸ້ງຫອຍ ກໍຈະເຫືອດແຫ້ງ, ແລ້ວພວກເຮົາກໍຈະອຶດຫິວຈົນຕາຍ. ເມື່ອສັດທັງຫຼາຍເຂົ້າໃຈແລ້ວ, ກໍພາກັນແຈກຍ້າຍໄປທາງໃຜທາງມັນ. ມື້ໜຶ່ງ ເສືອຮູ້ສຶກວ່າອາກາດຮ້ອນອົບເອົາຜິດປົກກະຕິຫຼາຍ ແລະ ສາຍນ້ຳທີ່ເຄີຍອາບ ເຄີຍກິນກໍເຫືອດແຫ້ງລົງ, ປູປາຈຳນວນໜຶ່ງກໍຕາຍ ແລະ ດິນຢູ່ຂີ້ຕົມ. ເສືອຄິດວ່າຕ້ອງມີການຕັດໄມ້ຢູ່ບ່ອນໃດບ່ອນໜຶ່ງ, ເລີຍຍ່າງເລາະໄປຕາມປ່າ ຈົນເຖິງແຄມປ່າ ກໍພົບເຫັນຄົນກຳລັງຕັດຕົ້ນໄມ້ໃຫຍ່ສຽງດັງ ກາດກີດ ກາດກີດ, ບາງຕົ້ນກໍລົ້ມລົງ, ບາງບ່ອນກອງກັນເປັນທ່ອນຢ່າງຫຼວງຫຼາຍ. ເມື່ອເສືອເຫັນແນວນັ້ນ, ກໍຮີບຟ້າວກັບໄປບ່ອນຢູ່ ແລະ ຕີຄ້ອງເອີ້ນພັກພວກມາປະຊຸມອີກເທື່ອທີສອງ. ພໍບັນດາສັດທັງຫຼາຍມາເຖິງ, ເສືອກໍເວົ້າຂຶ້ນວ່າ, ດຽວນີ້ພວກທີ່ມາລັກຕັດໄມ້ທຳລາຍປ່າຂອງພວກເຮົາ ໄດ້ເຂົ້າມາຕັດຕົ້ນໄມ້ໃຫຍ່ຢູ່ແຄມປ່ານັ້ນແລ້ວ. ຍ້ອນແນວນີ້ ອາກາດຈຶ່ງຮ້ອນອົບເອົາ ແລະ ແມ່ນ້ຳກໍແຫ້ງ, ເຮັດໃຫ້ພວກປູປາທັງຫຼາຍຕາຍເປັນຈຳນວນຫຼວງຫຼາຍ. ພວກເຮົາຕ້ອງຊ່ວຍກັນຂັບໄລ່ພວກຕັດໄມ້ໂດຍໃຊ້ວິທີດັ່ງນີ້. ເສືອ, ຊ້າງ, ສິງ, ໝີ ແມ່ນແລ່ນເຂົ້າໄປກັດຄົນທີ່ກຳລັງຕັດຕົ້ນໄມ້ໃຫ້ຢ້ານ ແລະ ຫຼົບໜີໄປ. ສ່ວນນົກ, ລິງ, ເຫງັນ, ເໝັ້ນ, ງູ ແມ່ນຊ່ອຍກັນໄລ່ຈິກ ແລະ ຕອດຄົນທີ່ກຳລັງຂົນໄມ້ ແລ່ນປົບໜີຢ່າງໄວວາ ເພື່ອບໍ່ໃຫ້ພວກເຂົາມາລັກຕັດໄມ້ໃນປ່າແຫ່ງນີ້ອີກ. ຫຼາຍມື້ຜ່ານໄປ, ເສືອໄດ້ຕີຄ້ອງເທື່ອທີສາມ ເພື່ອເອີ້ນເອົາພັກພວກສັດທັງຫຼາຍມາປະຊຸມອີກວ່າ, ພວກເຈົ້າທັງຫຼາຍເອີຍ, ບັດນີ້ພວກເຮົາມາຮ່ວມແຮງຮ່ວມໃຈກັນປູກຕົ້ນໄມ້ທົດແທນປ່າທີ່ຖືກທຳລາຍໄປ ໃຫ້ກັບມາອຸດົມສົມບູນຄືເກົ່າ. ແລະແລ້ວພວກສັດທັງຫຼາຍກໍພາກັນປູກຕົ້ນໄມ້ ຜູ້ລະຕົ້ນ ສອງຕົ້ນ ສາມຕົ້ນ ຈົນເຕັມບໍລິເວນທີ່ຖືກທຳລາຍໄປ. ຫຼາຍປີຜ່ານໄປ, ປ່າແຫ່ງນີ້ກໍກັບມາອຸດົມສົມບູນ, ສາຍນ້ຳກໍໄຫຼແບບບໍ່ມີຍາມເຫືອດແຫ້ງ, ກໍຍ້ອນພວກເຮົາຮ່ວມມືກັນ ຕ້ານຄົນຕັດໄມ້ທຳລາຍປ່າ ແລະ ປູກຕົ້ນໄມ້ທົດແທນ. ດັ່ງນັ້ນ, ສັດທັງຫຼາຍຈຶ່ງມີປ່າທີ່ອຸດົມສົມບູນກັບຄືນມາ ແລະ ອາໄສຢູ່ຮ່ວມກັນຢ່າງມີຄວາມສຸກຕະຫຼອດໄປ. ມາຮອດນີ້ ການເລົ່ານິທານຂອງພວກເຮົາກໍຈົບລົງພຽງເທົ່ານີ້. ຝາກຕຳໜິຕິຊົມຄລິບວິດີໂອ ແລະ ກົດໄລ ກົດແຊ ກົດຕິດຕາມເພຈຫໍສະໝຸດຂອງພວກເຮົາ ເພື່ອເປັນກຳລັງໃຈເຮັດຄລິບຕໍ່ໆໄປ. ຂໍຂອບໃຈ.